ໂອເຄ ສະບາຍດີເນາະ, ມື້ນີ້ຂ້ອຍຈະມາແນະນຳການເປີດໃສ່ແປ້ນພິມໃນຈໍຄອມພິວເຕີເນາະ. ແປ້ນພິມໃນຈໍຄອມພິວເຕີກໍຄືຄີບອດເຮົານັ້ນເນາະ. ເວລາຄີບອດໃນຄອມພິວເຕີຂອງເຮົາເພ ກໍຄືມີບາງປຸ່ມອາດຈະກົດບໍ່ໄດ້ ຫຼື ໝົດປຸ່ມເລີຍ, ເຮົາສາມາດໃສ່ແປ້ນພິມໃນຄອມພິວເຕີເຮົາ ໂດຍທີ່ເຮົາໃສ່ການເປີດໃນ Control Panel ນີ້ເນາະ ອອກມາໃຊ້ງານໄດ້ຄືກັນ. ວິທີການທີ່ຈະໃຊ້ຫັ້ນກໍມີຢູ່ສາມວິທີທີ່ຈະເຂົ້າໄປເນາະ ຫຼືວ່າຈະໃຊ້ຄີລັດເປັນ Windows U ເນາະ, ດຽວຈະໃຫ້ເບິ່ງເນາະ ໂຕນີ້ເນາະ. ໂອເຄ ກໍຈະປະມານນີ້ເນາະ ໂຕນີ້ເລີຍເນາະ ເອີ້ນວ່າຄີບອດໃນອັນນ່າຄອມພິວເຕີ ກໍຄືເຮົາຈະມາໃຊ້ແທນເວລາທີ່ຄີບອດເຮົາເພ ເຮົາກໍສາມາດໃຊ້ໂຕນີ້ແທນໄດ້ເນາະ. ມັນກໍໃຊ້ງານຄືໃນແປ້ນພິມປົກກະຕິຫັ້ນແຫຼະເນາະ, ມັນກໍຈະມີພາສາທຸກຢ່າງຄືກັນໝົດເລີຍ. ໂຕນີ້ເປັນພາສາລາວເນາະ, ຄັນຢາກປ່ຽນກໍ ໃນທີ່ນີ້ເປັນ Windows 10 ກໍກົດ Windows Tab ປ່ຽນເປັນພາສາຕໍ່ໄປ, ກົດ Tab ປ່ຽນກໍເປັນພາສາອັງກິດແລ້ວ, ບັດນີ້ Tab Windows Tab ເປັນພາສາໄທ, Windows Tab ພາສາລາວ. ໂອເຄ ຈະລອງພິມເບິ່ງເນາະ. ໂອເຄ ຂຽນວ່າຂອບໃຈທີ່ຕິດຕາມຊ່ອງ ຫ້ອງຮຽນ Shift ກໍກົດໄດ້ເນາະ, ກົດ Shift ນີ້ວ່າ IT ໂອເຄ ຈະປະມານນີ້ເນາະ. ເຮົາສາມາດໃສ່ແປ້ນພິມໂຕນີ້ໃນຈໍນີ້ໄດ້ເນາະ. ໂອເຄ ຈະຂໍປິດອອກແລ້ວເນາະ. ໂອເຄ ໃນທີ່ນີ້ກໍຈະເຂົ້າໃຈແລ້ວເນາະ, ຄຳວ່າເປີດແປ້ນພິມໃນຈໍຄອມພິວເຕີ ກໍຄືເຮົາຈະມາເປີດຄີບອດໂຕເມື່ອກີ້ເນາະ, ເພື່ອເຮົາຈະພິມເອົາບາງຄຳບາງໂຕທີ່ຢູ່ໃນຄອມພິວເຕີຂອງເຮົາ ມັນກົດບໍ່ໄດ້ ຫຼືວ່າມັນເພເນາະ. ໂອເຄ ເຮົາຈະມາເບິ່ງວິທີການເປີດເນາະ. ມັນຈະມີສອງແບບ, ໂດຍແບບທີໜຶ່ງມັນຈະມີສາມຂັ້ນຕອນໂຕນີ້ເນາະ, ແບບສອງຈະໃຊ້ຄີລັດ. ດຽວຈະໃຫ້ເບິ່ງແບບທີໜຶ່ງກ່ອນເນາະ. ກໍລະນີແບບທີໜຶ່ງກໍຄືຄີບອດເຮົາຈະໃຊ້ບໍ່ໄດ້ເລີຍເນາະ. ຕອນນີ້ກໍລະນີຄີບອດເຮົາຍັງໃຊ້ໄດ້, ເຮົາຈະກົດຄີລັດ ກໍຄືກົດ Windows ແລ້ວກໍຕົວ U ຫັ້ນເນາະ, ກໍຄືຈັ່ງຊີ້ເນາະ, Windows ຄ້າງໃນຄີບອດ ແລ້ວຕົວ U ມັນກໍຈະຂຶ້ນມາໜ້າຕ່າງໂຕນີ້ເລີຍເນາະ. ໜ້າຕ່າງໂຕນີ້ກໍຄືມັນຈະມາລັດຮອດຂັ້ນຕອນທີສອງແລ້ວ, ເຮົາຈະມາຕໍ່ຂັ້ນຕອນທີສາມເລີຍ ກໍຄື Start on Screen Keyboard ໄດ້ເລີຍເນາະ. ນີ້ມັນຈະມາຕໍ່ຂັ້ນຕອນນີ້ໄດ້ ກໍຄືເຂົ້າໄປໄດ້ເລີຍເນາະ ສຳລັບການເປີດໃຊ້ຄີບອດ. ແຕ່ກໍລະນີທີ່ຄີບອດເຮົາເພໝົດເລີຍ, ກົດປຸ່ມຕົວ U ກໍບໍ່ໄດ້, Windows ກໍບໍ່ໄດ້, ເຮົາຕ້ອງໄດ້ໃຊ້ວິທີທີໜຶ່ງນີ້ເນາະ, ກໍຄືຕ້ອງເຂົ້າໄປຕາມຂັ້ນຕອນ. ໂອເຄ ວິທີການນັ້ນແມ່ນໄປເບິ່ງນຳກັນເລີຍ. ໜຶ່ງ ຄືເຂົ້າ Control Panel, ສອງ ມາເລືອກໂຕນີ້ເນາະ Ease of Access Center. ໂອເຄ ມັນຈະຮອດໜ້າຕ່າງນີ້ ກໍຄືຄັນເຮົາກົດຄີລັດກໍຄື Windows U ໂຕເມື່ອກີ້ເນາະ, ແລ້ວກໍມາເລືອກ ນີ້ມັນກໍຈະໄດ້ຄີບອດຂຶ້ນມາເປັນທີ່ຮຽບຮ້ອຍແລ້ວເນາະ, ກໍຈະປະມານນີ້ເນາະ. ໂອເຄ ເວລາເຮົາພິມ ເຮົາກໍພິມໄປຈັ່ງຊີ້ໄປເລີຍ. ຄັນຈະລົບເນາະ ລົບກໍໄດ້ເນາະ ຕຶບໆໆໆ. ໂອເຄ ໂອ້ ໂອເຄ ສຳລັບຄລິບນີ້ ສຳລັບຄລິບນີ້ ແມ່ນຈະຈົບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມຊ່ອງຢູທູບໂຮງຮຽນໄອທີ ແລ້ວກໍເຟສບຸກໂຮງຮຽນໄອທີເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆ.